ສະບາຍດີເນາະ, ມື້ນີ້ກໍພົບອີກເຊັ່ນເຄີຍເນາະ. ໃນວິດີໂອທີ່ຈະຮຽນນີ້ຈະເປັນຄືນະ ເອົາພາບເຄື່ອນໄຫວໃສ່ກັບອັນນັ້ນເນາະ ໃສ່ກັບສຽງເນາະ, ສຽງໃສ່ກັບພາບເຄື່ອນໄຫວ. ກະຫ່າງຫາຍກັນໄປດົນນະ ສຳລັບໂຕແອນິເມດເນາະ, ບໍ່ມີເວລາເຮັດເລີຍເນາະ. ກໍເລີຍຊິເລີ່ມເຮັດໃໝ່ເນາະ. ໂອເຄ ກ່ອນອື່ນເບິດ ເປີດໂປຣແກຣມຂຶ້ນມາ, ໂປຣແກຣມ Adobe Animate ເນາະ. ເຮົາຈະເອົາໂປຣເຈັກເກົ່າທີ່ເຮົາເຄີຍເຮັດຜ່ານມາເນາະ ທີ່ເປັນເລເຢີໄກເນາະ ເຮັດພາບເຄື່ອນໄຫວໃນວິດີໂອທີ່ຜ່ານມາເນາະ. ໂອເຄ ດຽວຊິເປີດໂປຣເຈັກເກົ່ານະ. ຖ້າຈື່ບໍ່ຜິດໜ້າຈະແມ່ນໂຕນີ້ເນາະ ເລເຢີໄກ. ໂອເຄ ແມ່ນລະ ໂຕນີ້ນະ. ລອງເປີດຫຼິ້ນກັນ. ໂອເຄ ຕອນນີ້ເຮົາມີພາບເຄື່ອນໄຫວແລ້ວເນາະ. ກໍຄືຖ້າໃຜສົນໃຈກ່ຽວກັບເຮັດພາບເຄື່ອນໄຫວນັ້ນນີ້ ກັບໄປເບິ່ງວິດີໂອທີ່ຜ່ານມາເນາະ, ກໍຄືເປັນວິດີໂອທີ່ລ່າສຸດ, ຄັນຈື່ບໍ່ຜິດໜ້າຈະເປັນວິດີໂອທີ 6 ເນາະ. ໂອເຄ ກ່ອນອື່ນເບິດໃຫ້ເຮົາມີພາບເຄື່ອນໄຫວໄວ້ກ່ອນເນາະ, ໃຫ້ໄດ້ພາບເຄື່ອນໄຫວກ່ອນ ປະມານນີ້. ໂອເຄ ດຽວດຶງຍາວໆໄປເລີຍເນາະ. ກ່ອນອື່ນເບິດໃຫ້ເຮົາມີພາບເຄື່ອນໄຫວໄວ້ກ່ອນເນາະ, ແລ້ວເຮົາຈຶ່ງຊິເອົາສຽງເຂົ້າເນາະ. ສຽງນີ້ເຮົາກໍສາມາດໄປດາວໂຫຼດນຳອິນເຕີເນັດກໍໄດ້ ຫຼືວ່າຕັດຕໍ່ຈາກທາງອື່ນມາກໍໄດ້ເນາະ. ຄືສຽງໂຕທີ່ຈະໃຊ້ມື້ນີ້ກໍຄືຈະເປັນສຽງຄົນຍ່າງນະ. ດຽວຊິຕົວຢ່າງສຽງຄົນຍ່າງ. ໃຫ້ເຮົາເຂົ້າໄປທີ່ໄຟລ໌ເນາະ, ອິມພອດສຽງເຂົ້າມາກ່ອນເນາະ, ເຂົ້າໄປທີ່ໄຟລ໌ ແລ້ວເລືອກອິມພອດ ເລືອກອິມພອດໃສ່ໄລບຣາຣີເລີຍເນາະ. ເຂົ້າໄປເລືອກເອົາໄຟລ໌. ສຽງໂຕນີ້ເນາະ ຂ້ອຍໂຫຼດມາຈາກອິນເຕີເນັດມາແລ້ວເນາະ, ຖ້າໃຜຢາກໄດ້ດຽວອັບໂຫຼດໃຫ້ຢູ່ໃຕ້ຄລິບເນາະ. ຟຸດສະເຕັບ ຊາວເອຟເຟັກ ວອກຄິງ ກໍບໍ່ແນ່ໃຈວ່າສຽງມັນຊິມີລິຂະສິດບໍ່ເນາະ, ແຕ່ວ່າໂຫຼດມາຈາກອິນເຕີເນັດຄືກັນ. ໂອເຄ ຈາກໂຫຼດມາແລ້ວປຶບ ເບິ່ງ ມັນຈະຢູ່ໃນໄລບຣາຣີນີ້ເນາະ. ເຮົາກໍລອງກົດເພລເບິ່ງວ່າມັນຫຼິ້ນໄດ້ບໍ່. ໂອເຄ ກໍຈະມີສຽງຢູ່ປະມານນີ້ເນາະ. ໂອເຄ ສະຕັອບ. ຫຼັງຈາກເຮົາໄດ້ສຽງມາແລ້ວເນາະ, ກ່ອນອື່ນເບິດເຮົາສ້າງເລເຢີໃໝ່ຂຶ້ນມາ, ຄລິກຂວາ ແລ້ວກໍ Insert New Layer ເນາະ. ໄດ້ເລເຢີລະ, ເຮົາກໍຈັບລາກສຽງມານີ້ເລີຍເນາະ, ຈັບມາໄວ້ຢູ່ໃນເລເຢີນີ້, ວາງນີ້ເລີຍກໍໄດ້ເນາະ. ໂອເຄ ຈະຢູ່ໃນເລເຢີລະ. ໃນທີ່ນີ້ກໍລອງເພລເບິ່ງເນາະ, ລອງຫຼິ້ນລອງເບິ່ງ. ສຽງມັນຈະຢູ່ຫ່າງໆ ມັນຈະຢູ່ໄກເນາະ ປະມານນີ້. ໂອເຄ ດຽວເຮົາມາຕັ້ງຄ່າສຽງກ່ອນເນາະ. ເຮົາຄລິກເຂົ້າເລເຢີສຽງໂຕນີ້ເນາະ, ເລເຢີສຽງ. ໂອເຄ ຄລິກໃສ່ເລເຢີສຽງນີ້ ແລ້ວມາທີ່ແທັບ Property ເນາະ, ແທັບ Property ມັນກໍຈະມີສຽງເນາະ, ເຮົາກຳນົດແບບສະຕຣີມບໍ່, ສະຕຣີມກໍຄືເວລາເຮົາເອົາເມົາສ໌ເນາະ, ລາກເມົາສ໌ແບບນີ້. ດຽວຈັບ ຈັບຍາກ. ໂອເຄ ເອົາເມົາສ໌ເນາະ ລາກມາຊີ້ເນາະ, ຄັນມັນກາຍວ່າຄື້ນສຽງບໍ່ໄດ້ ມັນກໍຈະດັງຢູ່ບ່ອນຫັ້ນເນາະ ປະມານນີ້. ໂອເຄ ມັນກໍຈະມີຫຼາຍໆຮູບແບບໃຫ້ເລືອກເນາະ. ໂອເຄ ມີສະຕຣີມ ມີອີເວັນ ມີສະຕາດ ສະຕັອບ. ອັນນີ້ແນະນຳເລືອກເປັນສະຕຣີມເນາະ ເພື່ອຈະໄດ້ຮູ້ວ່າສຽງມັນຢູ່ໃສເນາະ. ຕໍ່ມາເບິ່ງອອບຊັນ ອອບຊັນນີ້ເນາະ, ຢູ່ໃນສ່ວນຂອງເອຟເຟັກ ເຮົາສາມາດແກ້ໄຂສຽງໄດ້ເນາະ ໃນບາງສ່ວນ. ກໍຄືຕົວຢ່າງສຽງມັນຢູ່ປະມານນີ້ເນາະ, ເຮົາກໍສາມາດເອົາເລືອກຈຸດສະຕາດຂອງສຽງໄດ້ປະມານນີ້ວ່າຊັ້ນຊະ. ສົມມຸດວ່າມັນຢູ່ຈຸດທີ່ມັນສະຕາດບໍ່ຖືກເນາະ, ເຮົາກໍເລື່ອນໄປຈົນກວ່າຈະຮອດຈຸດທີ່ມັນສະຕາດ ມີສຽງຄົນຍ່າງເນາະ, ເລື່ອນໄປ. ໂອເຄ ອາດຈະຢູ່ຈຸດນີ້ເນາະ, ຈຸດສະຕາດສຽງຄົນຍ່າງ, ເຮົາກໍມາເລີ່ມຈຸດນີ້ເລີຍ. ໂອເຄ ເລີ່ມຈຸດນີ້ເນາະ. ໂອເຄ ປຶບ ເຮົາສັງເກດຄື້ນສຽງມັນກໍຈະສັ່ນເຂົ້າເນາະ. ສັງເກດຄື້ນສຽງມັນຈະສັ່ນເຂົ້າ ປະມານນີ້. ເຮົາກໍສາມາດກົດເພລໄດ້ເລີຍເນາະ, ກໍຈະໄດ້ປະມານນີ້ເນາະ. ກໍລອງທົດສອບ ລອງໃຊ້ລອງເບິ່ງ. ອັນນີ້ກໍຄືເປັນຕົວຢ່າງນ້ອຍໆສັ້ນໆເນາະ, ຄືລອງໄປໃຊ້ງານລອງເບິ່ງ ກໍຄືປະກອບສ່ວນ. ຖ້າສົມມຸດວ່າເຮັດເປັນວິດີໂອ ແບບວ່າມີສຽງນົກ ສຽງໜູຫຍັງຕ່າງໆ ວ່າກັນໄປເນາະ, ສຽງທຳມະຊາດ ຖ້າມັນເປັນພາບ ມັນກໍສາມາດເອົາປະກອບເຂົ້າໄດ້. ແຕ່ໃນວິດີໂອນີ້ກໍຄືຂ້ອຍແຄ່ແນະນຳເປັນເຮັດຮູບຄົນຍ່າງໃນເລເຢີໄກທີ່ຜ່ານມາເນາະ, ກໍຄືເອົາສຽງມາປະກອບອີກເທື່ອໜຶ່ງ. ກໍຄິດວ່າມັນໜ້າຈະເປັນປະໂຫຍດຕໍ່ຫຼາຍໆຄົນເນາະ ທີ່ກຳລັງສຶກສາຮຽນຮູ້ກ່ຽວກັບການສ້າງແອນິເມດເນາະ. ສຳລັບວິດີໂອໂຕນີ້ນີ້ກໍມີສ່ຳນີ້ເນາະ, ຖ້າຫາກມີວ່າໃຜສົນໃຈເນາະ ສາມາດສຶກສາຕໍ່ໄດ້ ຫຼືວ່າຕິດຕາມເບິ່ງຄລິບຂອງເຮົາຕໍ່ໆໄປເນາະ, ເພາະວ່າຊິເຮັດຄລິບອອກມາເລື້ອຍໆຢູ່, ແຕ່ວ່າພະຍາຍາມຈະອັບໃຫ້ມັນໄດ້ເນາະ, ກໍຄືບໍ່ຄ່ອຍມີເວລາເຮັດນັ້ນແຫຼະ. ກໍຂອບໃຈສຳລັບໃນການຕິດຕາມວິດີໂອຈົນຈົບວິດີໂອນີ້ເນາະ. ໂອເຄ ຂໍຂອບໃຈ.